ພີ່ນ້ອງ ມື້ນີ້ຕໍ່ມື້ທີສອງເດີ. ນີ້ ມ່ວນຄັກ. ມື້ວານນີ້ໄດ້ເຈັດໄຮ່ພີ່ນ້ອງ ມາເບິ່ງມື້ນີ້ຊິໄດ້ຈັກໄຮ່. ເປົ້າໝາຍຄືຢາກໃຫ້ແລ້ວພາຍໃນວັນອາທິດເນາະ ຢູ່ທາງລ່າງ ແລ້ວກະຢູ່ເທິງອີກສາມໄຮ່ແມ່ນບໍ່? ເປົ້າໝາຍຄື ມື້ນີ້ໄດ້ຫຼາຍຢູ່ດອກ ໂປ້ມືເຮົາມາ. ນີ້ ມື້ນີ້ໂປ້ມືເຮົາມາເດ້ພີ່ນ້ອງ ເບົາຄາດ ພະເອກຂອງເຮົາ ເພິ່ງມາ ມື້ວານນີ້ຄືບໍ່ມາ? ຕິດທຸລະ ຕິດທຸລະວ່າຊັ້ນ. ໂອ້ຍ ມື້ນີ້ແຮ່ງຊິໄດ້ຫຼາຍພີ່ນ້ອງເອີຍ ໂປ້ມືເຮົາມາ ໂປ້ມື ມືໂປ້ຫັ້ນລະພີ່ນ້ອງເອີຍ. ນີ້ ເປົ້າໝາຍນີ້ຄືຢາກໃຫ້ແລ້ວພາຍໃນມື້ນີ້ກັບມື້ອື່ນເນາະພີ່ນ້ອງເນາະ. ໄປພີ່ນ້ອງ ກ່ຽວເຂົ້າກັນ. ຄົນນ້ອຍກະ ເນາະ ບໍ່ຂາດເນາະ. ອ້າວ ຂ້ອຍກໍເປັນ ເປັນຄົນລາວແຕ່ຫົວໃຈໄທເນາະ. ຕ້ອງເປີດເພງໄທ ມັນຈັ່ງມີຊີວິດຊີວາ. ຟັງເພງຕະຫຼອດເນາະ. ເພງຫຍັງກະ ເອົາ ເພງໄທ ເພງໃດກໍໄດ້ ມ່ວນເບິດ. ແມ່ນ ຖ້າເບິ່ງ ຢ່າເຝົ້າເນາະ ເອົາຕອນບາດທ້າຍແດນນະ ເອົາຕອນບາດທ້າຍ. ໜ້ອຍ ເພາະເຕັ້ນຫຼາຍໂພດ ເບິດ ເມື່ອຍວະ. ອັນນີ້ກໍຄືແຕ່ວ່າມີຊີວິດຊີວານະ ບໍ່ຂາດເນາະ. ແມ່ນ ອ້າວ ມາ ມາ ແກ້ວໆ ມານີ້ ເຕັ້ນນະແມ່. ໂອ້ຍ ດາວເຕັ້ນນີ້ກໍ ເອົາ ບໍ່ຂາດ ເອົາຈັກຍົກດູ ແລ້ວ ບໍ່ດອນ ວ້າ ທາງນີ້ພໍແລ້ວ ຈັດໃຫ້ ເຕັ້ນ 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 ນີ້ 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 ຢ່າຫາກ່ຽວເດີ ແລ້ວ ແລ້ວ ນ້ອງ ຂຶ້ນພັກທ່ຽງ ຕອນນີ້ເປັນເວລາ 11 ໂມງເຄິ່ງເນາະພີ່ນ້ອງເນາະ. ລົງແຕ່ເຊົ້າ ກໍເລີຍພາກັນຂຶ້ນແຕ່ເຊົ້າເນາະພີ່ນ້ອງ. ມື້ນີ້ໄດ້ຕອນເຊົ້າໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າໄຮ່ບໍ່ລະ ແມ່ນບໍ່? ບໍ່ ເອມมี่ ເມື່ອຍບໍ່? ເມື່ອຍ ເອມมี่ເມື່ອຍພີ່ນ້ອງເອີຍ. ໄປ ພາກັນຂຶ້ນໄປກິນເຂົ້າເນາະພີ່ນ້ອງເນາະ. ບັນຍາກາດກໍເຢັນໆ ພີ່ນ້ອງເອີຍ ເຖິງຈະແດດ ແຕ່ວ່າມີລົມນະ. ບັນຍາກາດຢູ່ໄຮ່ຢູ່ນາກໍຈະເປັນປະມານນີ້ເນາະພີ່ນ້ອງເນາະ. ໂອ້ຍ ຄົນນ້ອຍກໍສຽງແຈ້ວໆ ຢູ່. ໄປ ຂຶ້ນກິນເຂົ້າກັນ. ແຊບ ແຊບ ແຊບ. ມາພີ່ນ້ອງ ອາຫານທ່ຽງຂອງເຮົາ ເຮັດງານເມື່ອຍໆ ມາແລ້ວກໍມາກິນຂອງຮ້ອນໆ ນີ້ມີແຮງເນາະ ບໍ່ຂາດເນາະ. ສຸດຍອດເລີຍ ສຸດຍອດເລີຍ. ກັບເຂົ້າເຮົາວັນນີ້ ກ້ອຍປານະຈ໊ະ ຂອງແຊບເລີຍເດ້ ກ້ອຍປານີ້ ກ້ອຍປາຕຳບັກຫຸ່ງ. ອັນນີ້ຄືຫຍັງນີ້? ແຈ່ວຕັບບໍ່ ພໍ່ໃຫຍ່ເສີດ? ແຈ່ວຂີ້ປາ ແຈ່ວຂີ້ປາ ແຈ່ວຂີ້ປາ. ໂອ້ໂຫ ພໍ່ຄົວເຮົາຂອງເຮົາກໍຄືຄົນເກົ່າຄົນເດີມຫັ້ນແຫຼະພີ່ນ້ອງເອີຍ ພໍ່ໃຫຍ່ເສີດ ພໍ່ໃຫຍ່ເສີດ ພໍ່ຄົວປະຈຳ. ພໍ່ໃຫຍ່ເສີດເຮັດຂອງກິນແຊບເດ້ພີ່ນ້ອງ. ດິ ແຊບບໍ່ດິ? ອາຕຸ້ຍ ແຊບ. ໄປກິນເຂົ້າພີ່ນ້ອງ. ຢ່າຖາມຂ້ອຍເດີວ່າແຊບບໍ່? ເຈົ້າຊິຕອບວ່າແນວໃດ? ເຈົ້າຊິຕອບວ່າແນວໃດ? ແຊບເບິດ ແຊບເບິດ. ຫິວຕອນນີ້ແຊບເບິດ. ຍາຍຈັນນະ ໄປກິນເຂົ້າ. ຈອງມັນວ່າ ຕົກແຕ່ນາໄລຫັ້ນວ່າ ຕົກແຕ່ນາໄລ. ຕາຍແລ້ວ ເຈົ້ານາເຈົ້າໄປຕິດນາໄລ ເສັດແລ້ວ ເວນເລີຍບາດນີ້. ມາພີ່ນ້ອງ ໄມ່ນະ ຝົນໄມ່ໄດ້ຕົກ. ອັນນີ້ຄືປາແດກບ່າວດອນເຮັດເອງເດ້ພີ່ນ້ອງ. ແຕ່ວ່ານາໄລນີ້ຊິຕົກແລ້ວ ແຊບດູ. ກິນສອງມື້ແລ້ວນີ້. ລົງກ່ຽວເຂົ້າພີ່ນ້ອງ ມື້ເຊົ້ານີ້ໄດ້ໜ້າຫາໄຮ່. ຄຳໜຶ່ງດູ. ມັນບໍ່ໄດ້ຕົວະແລ້ວ ມັນບອກຕົກໃນນາໄລ. ຄຳໜຶ່ງດູ. ມັນບໍ່ໄດ້ຕົກຫາສະພັງທອງ. ເອົາແພັດນະ ເອົາໂທລະສັບ ເອົາກະເປົາແມ່ໄປຫ້ອຍ. ກະເປົານັ້ນກໍປ່ຽນແລ້ວ. ເປັນຫຍັງຊິແຕກ? ເພາະວ່າຄືເຫັນເອົາຕົວນີ້ມາ ມັດກະເປົາໃສ່ຄັກເລີຍ. ໃສ່ກະສອບປູນນີ້ເດ້ ປຸຍນີ້. ສີມືຂ້ອຍໄດ້ເຮັດປາແດກອັນນີ້ ປາແດກ. ຈັກເດືອນເກາະ ຈັກເດືອນເກາະ? ບໍ່ທັນນະ. ຈັກເດືອນເກາະ? ເດືອນໜຶ່ງ. ເດືອນໃດ? ເດືອນໜຶ່ງ. ກິນປາແດກປາກະເປົານີ້. 1 ເດືອນ. ແບບໃດປາກະເປົາ? ອັນໃດນະ? ປາກະເຕົາ. ແບບໃດ? ຫອຍໄວ້ ເອົາຢູ່ເທິງໝູ່ກໍໄດ້ ຢູ່ໝູ່ອັນນັ້ນແມ່. ໂອ້ຍ ພີ່ນ້ອງ ຝົນໄລ່ ຝົນໄລ່ ທີແລກຊິລົງໄປພາກັນກ່ຽວເຂົ້າ ຝົນຕົກ ແລ່ນ. ຂີ້ຕົວະຕົວນີ້ ແລ່ນ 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 ມານີ້ ອ້າວ ມັນມາອີ່ຫຼີແລ້ວ ຕົວເອງຍັງບໍ່ຊື້ ບໍ່ ໄອ້ດອນ ຈະວ່າຈັ່ງໃດເກາະ ຈະວ່າຈັ່ງໃດເກາະ ເອົາໄປເອົາມາແມ່ນຝັນພີ່ນ້ອງ ບໍ່ດອນວ່າໄດ້ໄປຄຸຍກັບອັນເທວະດາແລ້ວຢູ່ເທິງພຸ້ນວ່າຊັ້ນ ສຸດທ້າຍມາແມ່ນຝັນວ່າຊັ້ນ ເພິ່ນບອກວ່າອັນ ບໍ່ໃຫ້ຝົນຕົກວ່າ ນີ້ລະເຊື່ອເວີຍ ສຸດທ້າຍມາຝົນຕົກ ເອີ ສຸດທ້າຍມາຍັງບໍ່ທັນໄດ້ຮອດ ໂອ້ຍ ສະຫຼຸບແລ້ວແມ່ນຝັນແມ່ນບໍ່? ສະຫຼຸບແລ້ວຝັນພີ່ນ້ອງເອີຍ ບໍ່ດອນເວົ້າວ່າ ອັນມື້ຄືນນີ້ໂທໄປຫາເພິ່ນແລ້ວວ່າຊັ້ນ ວ່າບໍ່ໃຫ້ຝົນຕົກ ຖ້າໃຫ້ແລ້ວບຸນຊ່ວງເຮືອກ່ອນ ໂອ້ຍ ແລ້ວຄວາມຝົນໃຫ້ໂອກາດນີ້ ເມື່ອຍເດ້ ຄວາມຝົນໃຫ້ໂອກາດນີ້ພີ່ນ້ອງເອີຍ ມາຢູ່ກິນໜ້ອຍໜຶ່ງ ເພິ່ນບອກວ່າເພິ່ນໃຫ້ໂອກາດວ່າຊັ້ນ ຂຽວຄົນ ຂຽວຄົນ ມາກັບມາແລ້ວນີ້ ມີກ້ອນນີ້ນະ ກັບມາແລ້ວ ໃສ ມີກ້ອນອາຈານຕົວ ເອີ ເບິ່ງກ່ອນແຮງ ມື້ນີ້ໄຫຼຈັດຕວດຮອດພຸ້ນ ວິດໜ້າເລີຍ ເດ້ ໄດ້ກັບມາແລ້ວ ນ້ອງ ລອບແລງ ລອບແລງ ເມື່ອກີ້ນີ້ພາກັນຂົນເຂົ້າໜີຝົນພີ່ນ້ອງເອີຍ ສຸດທ້າຍມາຝົນບໍ່ຕົກ ເຊື່ອສິລິ ເຊື່ອສິລິ ເຊື່ອສິລິເຖີ ນີ້ ສິລິບອກວ່າ ໄມ່ນະ ແອັດສະພັງທອງໄມ່ຕົກ ແອັດສະພັງທອງໄມ່ຕົກ ກໍບໍ່ຕົກອີ່ຫຼີແຫຼະພີ່ນ້ອງ ຂໍຢ່າໃຫ້ມັນຕົກ ຂໍໃຫ້ຜ່ານອີກຈັກມື້ໜຶ່ງຊະຈັ່ງຕົກ ບໍ່ ຮະ ຜ່ານວັນຈັນ ເອີ ນັ້ນແຫຼະ ຜ່ານຮອດວັນຈັນ ວັນຈັນເຮົາມາຂົນເຂົ້າບໍ່? ແມ່ນ ມັນໄມ່ຕົກທີ່ແອັດສະພັງທອງ ວັນຄານຈັ່ງຕົກເດີ ນີ້ ລອບແລກໄດ້ໄປແລ້ວສາມໄຮ່ພີ່ນ້ອງ ເຮີ້ຍ ສອງໄຮ່ ສອງໄຮ່ພີ່ນ້ອງ ໄຮ່ນີ້ໄຮ່ທີສາມນະພີ່ນ້ອງເນາະ ບ່າວດອນ ສະບາຍດີພີ່ນ້ອງ ສະບາຍດີຕອນນີ້ ສະບາຍດີຕອນບ່າຍ 2 ພີ່ນ້ອງ ເອີ ສະບາຍດີຕອນບ່າຍ 2 ພີ່ນ້ອງ ສະບາຍດີຕອນບ່າຍ 2 ສູ້ຄືເກົ່າ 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 ເຮັດງານເໝົາດູ ເຮັດບໍ່ໄດ້ ເຮັດແບບງານເໝົາ ຫຍັງແພດ ໄປພີ່ນ້ອງ ເສັດລຽບຮ້ອຍ ຍັງບໍ່ເສັດພີ່ນ້ອງ ເສັດແຕ່ໄຮ່ກ່ຽວຄືເກົ່າລະພີ່ນ້ອງເອີຍ ມື້ນີ້ໄດ້ 12 ໄຮ່ນະພີ່ນ້ອງ ໄດ້ເກີນເປົ້າເລີຍມື້ນີ້ ມື້ວານນີ້ໄດ້ເຈັດໄຮ່ເນາະພີ່ນ້ອງເນາະ ໄດ້ທີມງານມາເພີ່ມອີກສອງຄົນ ຄືບ່າວດອນ ເພາະວ່າມື້ວານນີ້ບ່າວດອນມາແຄ່ເຄິ່ງມື້ເນາະພີ່ນ້ອງເນາະ ມື້ນີ້ໄດ້ບ່າວຄາດມາອີກຄົນໜຶ່ງ ມີແຕ່ມືໂປຣທັງນັ້ນເລີຍ ມີໂປຣໂປ້ມື ມືໂປຣ ຂາດ ເລືອດອອກ ໄປ ບັດນີ້ທີນີ້ກໍພາກັນກັບເດ້ ມື້ວານນີ້ພາກັນກັບຄ່ຳ ເມືອນະໄກ່ຂຶ້ນຄອນເບິດພີ່ນ້ອງເອີຍ ໄກ່ບໍ່ເຫັນຮຸ່ງ ມາກິນເຂົ້າກິນຮຳ ບັດນີ້ກໍຊິກັບແລ້ວເດີ ບັດນີ້ເດີ ໂອເຄ ສຳລັບຄລິບນີ້ສາວຕູ້ກໍຈະຂໍຈົບລົງເທົ່ານີ້ກ່ອນເດີ ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ ສະບາຍດີ ສະຫວັດດີຄ່ະ ບ່າວດອນ ສະບາຍດີ ໂອ້ຍ ບາຍບາຍ ມາ ມາ ພະເອກເຮົາ ຫັນໜ້າມາດູ ບໍ່ຂາດ ບາຍບາຍ ບາຍບາຍ ມື້ອື່ນເຈີກັນໃໝ່ ບາຍບາຍ ມື້ອື່ນຕ້ອງເອົາໃຫ້ມັນແລ້ວເດ້ ມື້ອື່ນນີ້ ຍັງອີກສອງໄຮ່ພີ່ນ້ອງ ຍັງອີກສອງໄຮ່ ແລ້ວກໍຢູ່ຂ້າງບົນ ຂ້າງບົນອີກສາມໄຮ່ເນາະພີ່ນ້ອງເນາະ ຄືໃຫ້ມັນແລ້ວຕອນເຊົ້າ ຕອນແລງພາກັນມາຂົນເຂົ້າເດ້ບັດນີ້ນີ້ ໄປ ສາວຕຸກຂໍໄປກ່ອນເດີ ບາຍບາຍ.